ອັນນີ້ກໍຄືມາຕໍ່ EP 2 ເນາະທຸກຄົນ. ອັນນີ້ຄືຊິພາກແບບ ອຸ້ຍ ເລັວໆແດ່ເນາະທຸກຄົນ ເພາະວ່ານ້ອງເຮົາກໍຄືຖືກແມ່ລໍ້ອອກໄປທາງນອກເນາະ ເພາະວ່າແບບເພິ່ນເວົ້າສຽງດັງຫັ້ນນາ. ອັນນີ້ຄືຊິເປັນສວນມັນເນາະທຸກຄົນ ເພາະວ່າຄືວ່າສຽງດັງແຮງເນາະ ກໍເລີຍແບບແມ່ເຮົາກໍເລີຍລໍ້ອອກໄປທາງນອກເນາະທຸກຄົນ ເພາະວ່າແບບເພິ່ນເວົ້າດັງຫັ້ນນາ. ອັນນີ້ກໍຄືຊິເປັນທາງທີ່ເຮົາເຂົ້າແຕ່ກີ້ເນາະ ຂ້າມບັກ ຂ້າມຫ້ວຍ ຂ້າມເຊ ແບບເຂົ້າໃຈຄຳວ່າບັກບໍ່ທຸກຄົນ? ແບບເຮົາເອົາແບບລົດຈັກຂຶ້ນໄປແລ້ວມັນກໍຊິແບບເຮືອ ແບບຄືເຮືອຫັ້ນແຫຼະ. ອັນນີ້ຄືສວນມັນ ເພາະຄືແບບບໍ່ມີແນວກັດເລີຍ ແບບຂຽວງາມສະຫງົບ ອຸ້ມແອວແຮງ ອີ່ຫຍັງວະ. ອັນນີ້ກໍຄືຊິເປັນບັນຍາກາດເນາະທຸກຄົນ ກໍຄືແບບທີ່ເຫັນແລ້ວກໍຄືແບບເປັນຕົ້ນໄມ້ຫຼາຍ ປະເທດເຂົາອະທຸກຄົນ. ຕົ້ນໄມ້ຫຼາຍ. ນີ້ເຮົາກໍຄືຂັບມາກໍຊິເປັນພວກຮ້ານນ້ຳວົງນ້ຳຫວານ ຮ້ານຂອງກິນອີ່ຫຍັງປະມານນີ້ເນາະ. ອັນນີ້ນະ ຂະໜາດໃນຊົນນະບົດເດ້ທຸກຄົນ ແບບບໍ່ໄດ້ຢູ່ໃກ້ເມືອງເດ້ນີ້ນະ ຍັງແບບທາງຍັງມີແບບເປັນປູນແບບນີ້ຫັ້ນນະ. ພວກເຮົາກໍຄືເຫັນພີ່ນ້ອງເນາະ ກໍເລີຍຈອດເວົ້າກັນໜ້ອຍໜຶ່ງເນາະ. ອັນນີ້ກໍຄືຊິເປັນໂຮງຮຽນອະນຸບານບໍ ມັນຈັ່ງແບບມີສີສັນເນາະ ກໍບໍ່ແນ່ໃຈຄືກັນເນາະທຸກຄົນ. ເຮືອນເຂົານີ້ກໍຄືຊິເນັ້ນແບບຄວາມລຽບງ່າຍເນາະ ຢູ່ໄດ້ກໍພໍ. ອັນນີ້ຄືສຽງນ້ອງເຮົາກໍຄືຊິຫຼາຍແດ່ເນາະ ເພາະວ່າປາກດັງແຮງ. ອັນນີ້ກໍຄືແບບບໍ່ຄືປະເທດລາວເຮົາເນາະ ແບບເອົາໃຫຍ່ເອົາງາມໄວ້ກ່ອນເນາະທຸກຄົນ. ສ່ວນປະເທດເຂົານີ້ກໍຄືຢູ່ໄດ້ພໍ ຈົບ. ຫາກຄັນເປັນຄົນລວຍແດ່ກໍງາມໃດ໋. ຕົ້ນໄມ້ນີ້ກໍຄືໂຄດງາມ ໝາກພ້າວກິນໝົດເລີຍ. ອໍ ອັນນີ້ກໍຄືຕັ້ງເຂົາຖິ້ມບໍ? ໂອ້ ງາມເດ້ນັ້ນ. ຖິ້ມເຮັດຫຍັງວະ? ອໍ ບາງເທື່ອເຂົາບໍ່ໄດ້ຖິ້ມ ເຮົາເຂົ້າໃຈຜິດ. ໂອເຄ ນີ້ເນາະທຸກຄົນ ຄລິບນີ້ກໍຄືຊິຍາວຄືເກົ່າເນາະ ປະມານ 4 ນາທີປາຍບໍ ຫຼືວ່າ 3 ນາທີນີ້ແຫຼະເນາະທຸກຄົນ. ນີ້ ອັນນີ້ກໍຄືຊິໄປເບິ່ງເດີ່ນເຕະບານເຂົາເນາະທຸກຄົນ ກໍຄືຊິສັ້ນແດ່ໜ້ອຍໜຶ່ງເນາະ. ອັນນີ້ຄືເປັນເດີ່ນເຕະບານເນາະ ຄືໂຄດກວ້າງ ວ່າໄດ້ປະມານນີ້ເນາະ. ນີ້ ຄືບິນທາງມາລົງມາຫຼາຍເດີນະຈ໊ະ. ໂອ້ຍ ເຮົາກໍຄືຊິຂີ່ໄປເລື້ອຍໆເລີຍເນາະທຸກຄົນ. ພູນີ້ຄືໝອກຫຼາຍເວີ ເຫັນໝາກມີ້ຫວຽດນາມກໍຄືທຸລຽນນັ້ນແຫຼະເນາະ ແຕ່ວ່າຫຼອກນ້ອງ ນ້ອງຢາກຊື້. ແລ້ວນີ້ເຮົາກໍຄືມາຮອດຖະໜົນໃຫຍ່ແລ້ວເນາະທຸກຄົນ ແບບເບິ່ງງ່າຍໆຄືທາງໃຫຍ່ຫັ້ນນາ. ແລ້ວບັດນີ້ເນາະ ກໍຄືຊິແບບພາທຸກຄົນມາເບິ່ງວິວເນາະທຸກຄົນ. ຕອນກິນເຂົ້າກິນນ້ຳກໍຄືບໍ່ໄດ້ມາຖ່າຍໃຫ້ເບິ່ງເນາະ ຕອນກິນເຂົ້າກິນນ້ຳກໍ ອັນນີ້ກໍຄືເປັນແບບ ເປັນແມ່ນ້ຳຂອງບ້ານເຂົາເນາະທຸກຄົນ. ເປັນແມ່ນ້ຳຂອງບ້ານເຂົາເນາະ ກໍຄືເປັນ ຊິເວົ້າແນວໃດວະ ຄັນມັນເປັນແມ່ນ້ຳກໍມັນໃຫຍ່ ມັນໃຫຍ່ຄືໜອງ ຄືໜອງ ແຕ່ວ່າມັນກໍບໍ່ແມ່ນໜອງຫັ້ນນະ ຈັກເຮົາຊິເວົ້າແນວໃດເນາະທຸກຄົນ. ອັນນີ້ຄືໃກ້ຊິຄ່ຳແລ້ວ ເບິ່ງຄືຝົນຊິຕົກຄ່ຳແທ້ໆ ມຶງຄືຊິໄດ້ເມືອຄ່ຳເນາະ. ນີ້ເຫັນງູນຳບໍ່ທຸກຄົນ ຊິໄປເບິ່ງວ່າມັນຊິເປັນແນວໃດເນາະ ຄືຄົນມາຍ່າງຫຼາຍໃດ໋. ແບບຕອນຄ່ຳໆເນາະ ຄົນກໍຄືມາຍ່າງຫຼາຍແຮງ. ງູອັນນີ້ກໍຄືເປັນງູໂຫດເນາະ ງູແບບສວຍງາມ. ສ່ວນງູນີ້ເປັນງູ ອ້າຍສະຫວັດດີຄ່ະ ສະຫວັດດີ ແບບຕ່າງກັນແຮງ. ອັນນີ້ຄືສະຫວັດດີຄ່ະ ແບບສະໄຕລ໌ໜ້າຮັກ ໜ້າຮັກຄ່ະ. ອັນນີ້ລະທຸກຄົນ ອັນນີ້ກໍຄືຍ່າງມາເບິ່ງເນາະ ກໍຄືໂຄດໃຫຍ່ເນາະ ແຕ່ວ່າບໍ່ໃຫຍ່ສ່ຳແຄມຂອງບ້ານເຮົາ. ສຽງຄືໂຄດຂີ້ເລີຍ ຂີ້ເຫຍື້ອຫຼາຍແດ່ໜ້ອຍໜຶ່ງເນາະບ່ອນນີ້. ອັນນີ້ກໍຄືຊິໄປໃສວະ ລືມແລ້ວ. ອໍ ຊິໄປ ເອະ ໄປໃສວະ? ອັນນີ້ກໍຄືມາກິນຮ້ານນ້ຳ ມາກິນຮ້ານນ້ຳຫວານອີ່ສັງ ມາກິນນ້ຳຫວານເນາະທຸກຄົນ. ກໍຄືມານັ່ງຖ້ານ້ຳຫວານເນາະທຸກຄົນ ຄືນັ່ງຖ້າຍຸງກໍກັດ ເບິ່ງຄືຊິແຊບແຮງ. ນີ້ນ້ຳຫວານກໍຄືມາແລ້ວເນາະທຸກຄົນ ສາມຈອກ ອັນນີ້ຂອງສັນ. ນີ້ເນາະທຸກຄົນ ອັນນີ້ຄືພາແມ່ເຮົາກໍຄືບໍ່ຢາກກິນປານໃດເນາະ ແມ່ເຮົາເປັນຫຍັງວະ? ກໍຢ້ານລາວເນາະ ແຕ່ວ່າເຮົາຊິກິນເນາະທຸກຄົນ. ນີ້ນ້ອງເຮົາກໍຄືດູດ ກໍຄືບາຍບາຍແລ້ວໜຶ່ງເນາະ ເພາະວ່າຊິຈົບຄລິບແລ້ວເນາະທຸກຄົນ. ໂອເຄເນາະທຸກຄົນ ມື້ນີ້ກໍຊິຂໍຕົວລາໄປກ່ອນເນາະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເບວລາເດວຕັນເດີທຸກຄົນ.